ລາດ ຄະນະບໍລິຫານງານສະຫະພັນແມ່ຍິງ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ຮ່ວມກັບຄະນະບໍລິຫານງານສະຫະພັນແມ່ຍິງກະຊວງພາຍໃນ ແລະ ຄະນະບໍລິຫານງານສະຫະພັນແມ່ຍິງທະນາຄານແຫ່ງ ສປປ ລາວ ໄດ້ຈັດພິທີສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ ຄົບຮອບ 115 ປີ. ໂດຍການໃຫ້ກຽດເຂົ້າຮ່ວມຂອງປະລິນຍາເອກ ບົວຄົງ ນາມວະວົງ ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີບັນດາທ່ານພັນລະຍາການນຳຂັ້ນສູງ, ຮອງລັດຖະມົນຕີ, ຮອງຫົວໜ້າຫ້ອງການສຳນັກງານນາຍົກລັດຖະມົນຕີ, ຄະນະບໍລິຫານງານສະຫະພັນແມ່ຍິງ ພ້ອມດ້ວຍແຂກຖືກເຊີນ. ຈຸດປະສົງເພື່ອສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ພາຍໃຕ້ຄຳຂວັນ ສິດທິ, ຄວາມສະເໝີພາບ ແລະ ຄວາມເຂັ້ມແຂງເພື່ອແມ່ຍິງ ແລະ ເດັກນ້ອຍທຸກຄົນ ໃຫ້ເປັນຂະບວນການຟົດຟື້ນ, ມ່ວນຊື່ນ, ຮັດແໜ້ນຄວາມສາມັກຄີ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ, ທັງຫວນຄືນມູນເຊື້ອປະຫວັດຄວາມເປັນມາຂອງວັນແມ່ຍິງສາກົນ ກໍຄືຜົນງານການເຄື່ອນໄຫວ, ມູນເຊື້ອອັນດີງາມ ແລະ ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງສາກົນ ແລະ ແມ່ຍິງລາວຕະຫຼອດໄລຍະທີ່ຜ່ານມາ. ໃນໂອກາດນີ້ ທ່ານນາງ ບຸນໜັກ ດາລາງາແກ້ວ ຮອງລັດຖະມົນຕີ, ຮອງຫົວໜ້າຫ້ອງການສຳນັກງານນາຍົກລັດຖະມົນຕີ, ປະທານຄະນະບໍລິຫານງານສະຫະພັນແມ່ຍິງ ຫສນຍ ກໍໄດ້ໃຫ້ກຽດນຳສະເໜີປະຫວັດມູນເຊື້ອ ແລະ ຄວາມເປັນມາຂອງວັນແມ່ຍິງສາກົນ, ເຊິ່ງທ່ານໄດ້ກ່າວວ່າ ວັນທີ 8 ມີນາ ແມ່ນເຫດການການເມືອງທີ່ໜຶ່ງທີ່ສຳຄັນ, ເປັນວາລະນຶກເຖິງການຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີຄວາມສິດສະເໝີພາບກັບຜູ້ຊາຍ. ວັນແມ່ຍິງສາກົນກຳເນີດເກີດຂຶ້ນໃນທ່າມກາງທີ່ສະພາບເສດຖະກິດຂອງສັກດິນາ ແລະ ນາຍທຶນຂະຫຍາຍຕົວ, ແມ່ຍິງຖືກກົດຂີ່ຂູດຮີດຢ່າງໜັກໜ່ວງ, ຖືກດູໝິ່ນປະໝາດ, ຖືເປັນສິນຄ້າ, ເປັນເຄື່ອງຫຼິ້ນ, ຖືກທຸບຕີຂົ່ມຂູ່, ຂົ່ມຂືນ, ທຳຊຳເລົາ, ບໍ່ໄດ້ຮັບການເອົາໃຈໃສ່ເບິ່ງແຍງດູແລຈາກສັງຄົມ, ເຮັດວຽກຫຼາຍຊົ່ວໂມງ ແຕ່ໄດ້ຮັບຄ່າຈ້າງແຮງງານລາຄາຖືກ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບອບປົກປັກຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ຕໍ່ກັບສະພາບການດັ່ງກ່າວ, ກຳມະກອນແມ່ຍິງຈຶ່ງໄດ້ສາມັກຄີກັນລຸກຂຶ້ນຕໍ່ສູ້, ໂຮມຊຸມນຸມປະທ້ວງ ແລະ ຄັດຄ້ານຕໍ່ການໃຫ້ຄ່າແຮງງານຕ່ຳ ແລະ ສະຖານທີ່ເຮັດວຽກທີ່ບໍ່ຮັບປະກັນຕໍ່ສຸຂະພາບ. ເຊິ່ງໃນວັນທີ 8 ມີນາ ປີ 1908 ແມ່ຍິງໄດ້ເດີນຂະບວນຢູ່ເມືອງນິວຢອກ ເພື່ອທວງໃຫ້ນາຍທຶນຫຼຸດຜ່ອນຊົ່ວໂມງເຮັດວຽກ, ຢຸດເຊົາການຂູດຮີດແຮງງານເດັກ, ທວງໃຫ້ແມ່ຍິງມີສິດອອກສຽງເລືອກຕັ້ງ ແລະ ລົງຮັບສະໝັກເລືອກຕັ້ງ. ການເດີນຂະບວນປະທ້ວງພາຍໃຕ້ຄຳຂວັນເຂົ້າຈີ່ ແລະ ດອກກຸຫຼາບ. ປີ 1910 ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດໄດ້ຈັດຂຶ້ນຢູ່ປະເທດເດນມາກ, ມີຜູ້ແທນ 100 ກວ່າຄົນຈາກ 17 ປະເທດ. ກອງປະຊຸມໄດ້ຮັບຮອງເອົາວັນທີ 8 ມີນາຂອງທຸກປີເປັນວັນແມ່ຍິງສາກົນ. ໃນພິທີຍັງໄດ້ຈັດເວທີສົນທະນາແລກປ່ຽນບົດຮຽນໃນສາມຫົວຂໍ້ຄື ແມ່ຍິງກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ເຊິ່ງສະເໜີໂດຍຜູ້ຕາງໜ້າຄະນະບໍລິຫານງານສະຫະພັນແມ່ຍິງ, ສະມາຊິກແມ່ຍິງກະຊວງພາຍໃນ, ການສ້າງລາຍຮັບເສີມໃຫ້ຄອບຄົວຈາກສະມາຊິກສະຫະພັນແມ່ຍິງ ຫສນຍ ແລະ ການເຂົ້າເຖິງແຫຼ່ງທຶນຂະໜາດນ້ອຍ ແລະ ຂະໜາດກາງຈາກທະນາຄານລາວ-ຫວຽດນາມ ແລະ ທະນາຄານອິນໂດຈີນ. ສະຫະພັນແມ່ຍິງອົງການໄອຍະການປະຊາຊົນເລົ່າຄືນມູນເຊື້ອວັນແມ່ຍິງສາກົນ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາ ຄົບຮອບ 115 ປີ. ໂດຍການເປັນປະທານຂອງທ່ານນາງ ພອນທິບ ສາວະລີ ປະທານສະຫະພັນແມ່ຍິງອົງການໄອຍະການປະຊາຊົນສູງສຸດ, ເຊິ່ງທ່ານໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນແມ່ຍິງສາກົນ, ບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມລະດັບຕ່າງໆ ກ່ຽວກັບແມ່ຍິງສາກົນ, ພາກພື້ນ ແລະ ອາຊຽນ, ນະໂຍບາຍ ແລະ ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງໃນ ສປປ ລາວ ແລະ ວຽກງານດ້ານທີ່ມີຜົນສຳເລັດໃນປີ 2024. ເຊິ່ງທ່ານປະທານໄດ້ຊີ້ໃຫ້ເຫັນມູນເຊື້ອປະຫວັດສາດ ແລະ ການເຄື່ອນໄຫວຂະບວນການຂອງແມ່ຍິງທົ່ວໂລກ, ພາກພື້ນອາຊຽນ ແລະ ການເຄື່ອນໄຫວເຂົ້າຮ່ວມຂະບວນການດັ່ງກ່າວຂອງສະຫະພັນແມ່ຍິງລາວໃນແຕ່ລະໄລຍະ ແລະ ຫວນຄືນປະຫວັດສາດອັນດຸໝັ່ນ ແລະ ກ້າຫານຂອງເອື້ອຍນ້ອງແມ່ຍິງຂອງ ສປປ ລາວ ໃນການປະກອບສ່ວນພາລະກິດສ້າງສາ ແລະ ພັດທະນາປະເທດຊາດຢ່າງບໍ່ຢຸດຢັ້ງ. ພ້ອມນີ້ກໍຍັງເປັນຕົວແບບໃນການຮັກສາຮີດຄອງປະເພນີອັນດີງາມຂອງຊາດລາວເຮົາ ໃຫ້ເປັນທີ່ເອກອ້າງທະນົງໃຈທັງພາກພື້ນ ແລະ ສາກົນ, ເຊິ່ງຍາມໃດພັກ ແລະ ລັດຖະບານກໍເຫັນໄດ້ຄວາມສຳຄັນໃນວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ເດັກ, ເຫັນໄດ້ຄວາມສະເໝີພາບຍິງຊາຍ ດ້ວຍການສ້າງ ແລະ ປັບປຸງກົດໝາຍ ແລະ ອົງການຈັດຕັ້ງທີ່ກ່ຽວຂ້ອງກ່ຽວກັບວຽກງານດັ່ງກ່າວ ແຕ່ສູນກາງລົງຮອດທ້ອງຖິ່ນ. ພ້ອມນີ້ກໍໄດ້ເອົາໃຈໃສ່ຊຸກຍູ້ສົ່ງເສີມ, ສ້າງເງື່ອນໄຂ ແລະ ເອື້ອອຳນວຍໃຫ້ເອື້ອຍນ້ອງແມ່ຍິງໄດ້ຮັບການບັນຈຸຊັບຊ້ອນໃນຕຳແໜ່ງທີ່ສຳຄັນຕ່າງໆ ທຽບເທົ່າເພດຊາຍ. ຍິ່ງໄປກວ່ານັ້ນ, ຍັງໃຫ້ໂອກາດເອື້ອຍນ້ອງແມ່ຍິງເຂົ້າຮ່ວມຢ່າງເປັນເຈົ້າການໃນບັນດາແຜນງານ, ໂຄງການ ແລະ ກິດຈະກຳຕ່າງໆ ແລະ ມີຜົນສຳເລັດຢ່າງສະຫງ່າງາມ. ໃນໂອກາດນີ້, ສະຫະພັນແມ່ຍິງຍັງໄດ້ມີກິດຈະກຳຖາມຕອບຄວາມຮູ້ຮອບຕົວ, ຄວາມຮູ້ກ່ຽວກັບວຽກງານແມ່ຍິງ ແລະ ປະຫວັດມູນເຊື້ອວັນແມ່ຍິງສາກົນ ດ້ວຍບັນຍາກາດທີ່ເບີກບານມ່ວນຊື່ນ. ລັດຖະບານລາວໄດ້ຮັບການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ ເພື່ອບູລະນະ ແລະ ສ້ອມແປງຂົວທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ ມູນຄ່າເກືອບ 2,000 ລ້ານເຢນ ຫຼື ປະມານ 10 ກວ່າລ້ານໂດລາສະຫະລັດ. ພິທີລົງນາມເອກະສານແລກປ່ຽນໂຄງການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ, ເຊິ່ງເປັນໂຄງການພັດທະນາເສດຖະກິດ ແລະ ສັງຄົມ ເພື່ອສະໜອງອຸປະກອນ ແລະ ກົນຈັກຕ່າງໆ ສຳລັບບູລະນະ ແລະ ສ້ອມແປງຂົວໃນ ສປປ ລາວ ທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດເກືອບ 2,000 ລ້ານເຢນ ຫຼື ປະມານ 10 ກວ່າລ້ານໂດລາສະຫະລັດ, ມີຂຶ້ນໃນຕອນບ່າຍຂອງວັນທີ 6 ມີນາ 2025 ທີ່ກະຊວງການຕ່າງປະເທດ. ຕາງໜ້າລັດຖະບານລາວຮ່ວມລົງນາມໂດຍທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຕາງໜ້າລັດຖະບານຍີ່ປຸ່ນລົງນາມໂດຍທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດແຫ່ງຍີ່ປຸ່ນປະຈຳລາວ, ໂດຍມີພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ໂຄງການຊ່ວຍເຫຼືອດັ່ງກ່າວເປັນການຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຝ່າຍລາວ ໃນການຈັດຕັ້ງປະຕິບັດເປົ້າໝາຍໃນການຫັນຈາກປະເທດບໍ່ມີຊາຍແດນຕິດກັບທະເລ ກາຍເປັນການເຊື່ອມໂຍງເຊື່ອມຈອດ ສປປ ລາວ ອອກສູ່ພາກພື້ນ ແລະ ສາກົນ, ໂດຍສະເພາະແມ່ນເພື່ອປັບປຸງຟື້ນຟູ ແລະ ຍົກລະດັບຄຸນນະພາບຂົວແຫ່ງຕ່າງໆ ພາຍໃນ ສປປ ລາວ ທີ່ເປ່ເພ ເນື່ອງຈາກໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດທີ່ເກີດຂຶ້ນ ເປັນຕົ້ນແມ່ນແຜ່ນດິນໄຫວ, ພາຍຸ ແລະ ນ້ຳຖ້ວມ, ເຊິ່ງເຮັດໃຫ້ພື້ນຖານໂຄງລ່າງຂອງບັນດາຕົວເມືອງ ແລະ ການຄົມມະນາຄົມຂົນສົ່ງເປ່ເພເສຍຫາຍ. ໃນໄລຍະຜ່ານມາ, ລັດຖະບານຍີ່ປຸ່ນໄດ້ໃຫ້ຄວາມສຳຄັນເອົາໃຈໃສ່ ແລະ ໃຫ້ການສະໜັບສະໜູນວຽກງານກໍ່ສ້າງພື້ນຖານໂຄງລ່າງຂອງ ສປປ ລາວ, ໂດຍສະເພາະແມ່ນຂົວຂ້າມນ້ຳຂອງແຫ່ງທີ 2 ຂົວປາກເຊ, ໂຄງການປັບປຸງເສັ້ນທາງເລກ 9, ເສັ້ນທາງເລກ 1 ນະຄອນຫຼວງວຽງຈັນ ແລະ ໂຄງການອື່ນໆອີກຫຼາຍໂຄງການ. ສະນັ້ນ, ການຊ່ວຍເຫຼືອຂອງລັດຖະບານ ແລະ ປະຊາຊົນຍີ່ປຸ່ນໃນຄັ້ງນີ້ ຈຶ່ງມີຄວາມໝາຍສຳຄັນທີ່ສຸດໃນການສະໜອງເຄື່ອງກົນຈັກທີ່ທັນສະໄໝໃຫ້ແກ່ລັດຖະບານລາວ ເພື່ອຍົກລະດັບຄຸນນະພາບ ແລະ ປະສິດທິພາບຂອງວຽກງານບູລະນະສ້ອມແປງຂົວທາງໃຫ້ມີຄວາມສະດວກ, ວ່ອງໄວ, ມີປະສິດທິພາບ ແລະ ເປັນມິດຕໍ່ສິ່ງແວດລ້ອມຍິ່ງຂຶ້ນ. ພ້ອມນີ້, ໂຄງການດັ່ງກ່າວຍັງປະກອບສ່ວນສຳຄັນເຂົ້າໃນການຍົກລະດັບເສັ້ນທາງຫຼວງແຫ່ງຊາດ ໃຫ້ສາມາດຮອງຮັບການໄປມາຫາສູ່, ການບໍລິການຂົນສົ່ງສິນຄ້າ ແລະ ການບໍລິການທ່ອງທ່ຽວກັບປະເທດເພື່ອນບ້ານໃກ້ຄຽງ ກໍຄືໃນພາກພື້ນ, ພ້ອມທັງເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາດ້ານເສດຖະກິດ ແລະ ສັງຄົມຂອງ ສປປ ລາວ, ໂດຍສະເພາະແມ່ນປະຊາຊົນທີ່ຢູ່ເຂດຫ່າງໄກສອກຫຼີກ ໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ກົມເອກະສານແຫ່ງຊາດ ກະຊວງພາຍໃນ ສປປ ລາວ ແລະ ຫໍເອກະສານເຂດປົກຄອງຕົນເອງເຜົ່າຈ້ວງ ກວາງຊີ ສາທາລະນະລັດປະຊາຊົນຈີນ ໄດ້ມີການພົວພັນຮ່ວມມືກັນທາງດ້ານວຽກງານເອກະສານນັບແຕ່ປີ 2018 ເປັນຕົ້ນມາ ແລະ ໄດ້ເຊັນບົດບັນທຶກຄວາມເຂົ້າໃຈຮ່ວມກັນໃນປີ 2021. ເຫັນໄດ້ວ່າທັງສອງຊາດລາວ-ຈີນໄດ້ພ້ອມກັນເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືຮອບດ້ານນຳກັນຢ່າງບໍ່ຢຸດຢັ້ງ, ເຊິ່ງສະແດງອອກໄດ້ຮຽບຮຽງປຶ້ມປະຫວັດສາດຂອງມິດຕະພາບລາວ-ຈີນ ແລະ ຈັດພິມອອກສູ່ສັງຄົມແລ້ວ 500 ຫົວ. ທ່ານ ບຸນຍົງ ສີສຸພັນ ຫົວໜ້າກົມເອກະສານແຫ່ງຊາດ ກະຊວງພາຍໃນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ກົມເອກະສານແຫ່ງຊາດ ກະຊວງພາຍໃນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຫໍເອກະສານເຂດປົກຄອງຕົນເອງເຜົ່າຈ້ວງ ກວາງຊີ ສາທາລະນະລັດປະຊາຊົນຈີນ ໄດ້ຮ່ວມກັນຈັດວາງສະແດງເອກະສານປະຫວັດສາດ ແລະ ເປີດໂຕປຶ້ມສັກຂີພິຍານປະຫວັດສາດຂອງມິດຕະພາບລາວ-ຈີນ. ສຳລັບປຶ້ມດັ່ງກ່າວທີ່ໄດ້ຈັດພິມຂຶ້ນ ແລະ ນຳມາເປີດໂຕໃນຄັ້ງນີ້ ມີທັງໝົດ 500 ຫົວ, ຊຶ່ງມີເນື້ອໃນສ່ອງແສງເຖິງການພົວພັນຮ່ວມມື ແລະ ຄວາມສາມັກຄີມິດຕະພາບລາວ-ຈີນ ໃນຕົ້ນຊຸມປີ 70 ຂອງສະຕະວັດທີ 20. ສູນກາງພັກຄອມມູນິດຈີນ ໄດ້ໃຫ້ການຊ່ວຍເຫຼືອຮັບເອົາພະນັກງານພັກລັດ ພ້ອມດ້ວຍຄອບຄົວ, ທະຫານ ແລະ ນັກສຶກສາລາວ ເຂົ້າມາປິ່ນປົວຢູ່ໂຮງໝໍຈຽງປິນ ຈົນຫາຍດີເປັນຈຳນວນຫຼາຍ. ປຶ້ມຫົວນີ້ຫັ້ນໄດ້ສະແດງໃຫ້ເຫັນຜົນງານ ແລະ ຜົນສຳເລັດຂອງໂຮງໝໍຈຽງປິນ ຄຸນໝິງຫັ້ນນະ, ໂຮງໝໍຈຽງປິນ ສປ ຈີນຫັ້ນໄດ້ເຄີຍຊ່ວຍເຫຼືອປິ່ນປົວການນຳພັກລັດຂອງເຮົາແຕ່ສະໄໝຕໍ່ສູ້ກູ້ຊາດເນາະ ແລ້ວກໍຈົນມາຮອດສະໄໝອັນປົດປ່ອຍປະເທດຊາດພີ້ແຫຼະ ນັ້ນ ແລ້ວກໍນັບແຕ່ປົດປ່ອຍປະເທດຊາດມານີ້ກໍຍັງມີໄດ້ປິ່ນປົວຢູ່ຄືເກົ່າ ຈຳນວນໜຶ່ງ. ແລ້ວສະແດງໃຫ້ເຫັນວ່າຢູ່ໃນປຶ້ມນີ້ມັນມີເລື່ອງການຂຽນປະຫວັດຄວາມເປັນມາຂອງການທີ່ໂຮງໝໍຈຽງປິນ ກວາງຊີນີ້ໄດ້ປິ່ນປົວການນຳລາວ ທັງຜູ້ ທັງເປັນການນຳພັກລັດ ກໍຄືເປັນນັກສຶກສາສະໄໝນັ້ນ ເພິ່ນໄດ້ໄປປິ່ນປົວຢູ່ຫັ້ນ ເພິ່ນຮັບເອົາໄປປິ່ນປົວ ແລ້ວກໍສ່ວນຫຼາຍກໍແມ່ນຫາຍດີເນາະ ຫາຍດີ. ເຊິ່ງສະແດງອອກຮູບພາບຢູ່ໃນປຶ້ມນີ້ ຄືຊິມີດັ່ງນີ້ເນາະ. ຖືວ່າຮູບພາບນີ້ກໍສະແດງໃຫ້ເຫັນຢູ່ໃນອັນ ມີຮູບພາບຂອງທ່ານໝໍເດ້ເນາະ ຈຳນວນທ່ານໝໍ ຜູ້ທີ່ເພິ່ນໄດ້ປິ່ນປົວການນຳເຮົາແຕ່ກ່ອນຫັ້ນເນາະ ແລ້ວກໍມີບັນດາຜູ້ທີ່ເຄີຍໄປປິ່ນປົວຫັ້ນເນາະ ແບບມີຮູບພາບສະແດງອອກມານີ້ ນີ້ ພວກທີ່ຫາຍດີເດ້ນີ້ນະ ປິ່ນປົວແລ້ວຫາຍດີເນາະ ຖືວ່າຈະມີຮູບພາບຫຼາຍໆອັນຕ່າງໆ ໃນມານີ້. ປຶ້ມດັ່ງກ່າວຖືວ່າສະແດງໃຫ້ເຫັນເຖິງສາຍພົວພັນຄູ່ຮ່ວມຍຸດທະສາດຮອບດ້ານລະຫວ່າງລາວ-ຈີນ, ເຊິ່ງເຫັນໄດ້ວ່າສອງຊາດ ລາວ-ຈີນ ໄດ້ພ້ອມກັນເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືຮອບດ້ານຢ່າງບໍ່ຢຸດຢັ້ງ, ເຊິ່ງໄດ້ກາຍເປັນປັດໄຈສຳຄັນໜຶ່ງທີ່ຕັດສິນຕໍ່ຜົນສຳເລັດ ແລະ ໄຊຊະນະຂອງພາລະກິດປ່ຽນແປງໃໝ່ຢູ່ໃນສອງປະເທດ. ນອກຈາກປຶ້ມດັ່ງກ່າວນີ້ແລ້ວ, ທັງສອງຝ່າຍຍັງໄດ້ສືບຕໍ່ຮຽບຮຽງ ແລະ ຈັດພິມປຶ້ມຊຸດສອງ ກ່ຽວກັບເສດຖະກິດ, ວັດທະນະທຳ, ສັງຄົມຂອງສອງຝ່າຍ ແລະ ຈະສຳເລັດໃນປີ 2025. ທິດທາງໃນຕໍ່ໜ້າ ພາຍຫຼັງປຶ້ມຫົວນີ້ສຳເລັດແລ້ວນະ ຕໍ່ໄປຈະມີຕື່ມສອງຫົວອີກເນາະ. ຫົວທີສອງນີ້ແມ່ນວ່າຈະໄດ້ເກັບຮູບພາບ ແລ້ວກໍລວບລວມຄຳບັນຍາຍຕ່າງໆ ຄຳເຫັນຕ່າງໆ ເພື່ອລວບລວມກ່ຽວກັບໂຮງຮຽນນ້ອງນ້ອຍອັນ 67 ຫັ້ນ ຢູ່ໜານໜິງ ແຂວງກວາງຊີນີ້ເນາະ ປຶ້ມຫົວໜຶ່ງອີກເນາະ. ພວກເຮົາຈະຮີບຮ້ອນໂຕນີ້ນະ ໃຫ້ມັນແລ້ວໃນປີນີ້ ວ່າຊັ້ນຊະ ຕາມທາງຈີນເພິ່ນຢາກໃຫ້ຮີບຮ້ອນແຫຼະ ເພາະວ່າເພິ່ນ ປີ 2026 ນີ້ເພິ່ນຊິສະຫຼຸບມັນຄົບຮອບຫຼາຍປີຫັ້ນແຫຼະ ວ່າຊະ ຄົບຮອບທີ່ການຮ່ວມມືຫຼາຍປີຂອງຈີນ ຄືຕາງໜ້າທູດກໍໄດ້ເວົ້າມາແລ້ວ. ແລ້ວມື້ນີ້ຫົວທີສອງນີ້ແມ່ນເວົ້າເລື່ອງການຮ່ວມມືທາງດ້ານສັງຄົມ, ເສດຖະກິດ, ວັດທະນະທຳເນາະ ຂອງເຮົາກັບກວາງຊີນີ້ນະ ເພື່ອວ່າໃຫ້ຜ່ານມາມີຫຍັງແດ່ທີ່ທາງແຂວງກວາງຊີໄດ້ຊ່ວຍພວກເຮົາທາງດ້ານໃດແດ່, ເສດຖະກິດໄດ້ຊ່ວຍຫຍັງແດ່, ວັດທະນະທຳໄດ້ຊ່ວຍຫຍັງແດ່, ສັງຄົມໄດ້ຊ່ວຍຫຍັງແດ່ນະ ອັນນີ້ນະ. ສຳລັບປຶ້ມປະຫວັດສາດຂອງມິດຕະພາບລາວ-ຈີນ ຈະຖືກແຈກຢາຍໃຫ້ທົ່ວກະຊວງ, ກົມກອງ ແລະ ທຸກບ່ອນທີ່ໄດ້ກຳນົດໄວ້ ເພື່ອໃຫ້ຄົນໃນສັງຄົມ ຫຼື ຄົນຮຸ່ນໃໝ່ໃຫຍ່ລຸນ ໄດ້ຮັບຮູ້ເຖິງມູນເຊື້ອອັນດີງາມດັ່ງກ່າວ, ເຂົ້າໃຈກ່ຽວກັບມູນເຊື້ອສາມັກຄີມິດຕະພາບ ແລະ ການຮ່ວມມືຮອບດ້ານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໂດຍຜ່ານຂໍ້ມູນເອກະສານປະຫວັດສາດຂອງສອງຊາດ, ເຊິ່ງໄດ້ກາຍເປັນມໍລະດົກອັນລ້ຳຄ່າ ແລະ ຫາຍາກ, ພ້ອມກັນສືບຕໍ່ປົກປັກຮັກສາສາຍພົວພັນມິດຕະພາບ ແລະ ຄວາມສາມັກຄີທີ່ເປັນມູນເຊື້ອນີ້ໄວ້ໃຫ້ໝັ້ນຄົງ, ແຂງແກ່ນຕະຫຼອດໄປ. ທ່ານຜູ້ຊົມ, ເສດຖະກິດເປັນເອກະລາດ, ເປັນເຈົ້າຕົນເອງ, ເນື້ອແທ້ແມ່ນຕ້ອງການໃຫ້ສັງຄົມລາວຫັນປ່ຽນຈາກສັງຄົມຊົມໃຊ້ເປັນສັງຄົມຜະລິດ. ສະນັ້ນ, ຄວາມເປັນເຈົ້າການຂອງທຸກພາກສ່ວນໃນສັງຄົມຈຶ່ງເປັນປັດໄຈສຳຄັນຕັດສິນຜົນສຳເລັດໃນການຈັດຕັ້ງຜັນຂະຫຍາຍມະຕິດັ່ງກ່າວໃຫ້ບັນລຸຄາດໝາຍຕາມແນວທາງທີ່ສູນກາງພັກວາງອອກ. ອີງຕາມແນວຄິດຊີ້ນຳເສດຖະກິດເອກະລາດເປັນເຈົ້າຕົນເອງ ທີ່ໄດ້ກຳນົດທິດທາງແຜນນະໂຍບາຍເພື່ອໃຫ້ຄະນະພັກ, ກະຊວງ, ອົງການ, ນະຄອນຫຼວງວຽງຈັນ ແລະ ບັນດາແຂວງ ຕ້ອງຄົ້ນຄວ້າ, ເຊື່ອມຊຶມ, ກຳແໜ້ນເນື້ອໃນຈິດໃຈ ແລະ ຍົກສູງຄວາມເປັນເຈົ້າການ, ຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ທັນການ, ຖືກຕ້ອງ ແລະ ມີຜົນສຳເລັດ, ເພີ່ມທະວີການນຳພາສຶກສາອົບຮົມ, ສ້າງຄວາມເອກະລາດທາງດ້ານທັດສະນະ, ຄວາມຮັບຮູ້ ແລະ ການກະທຳໃນທົ່ວພັກ, ທົ່ວລັດ, ກຳລັງປະກອບອາວຸດ ແລະ ທົ່ວສັງຄົມ ໃນການປະຕິບັດພັນທະໜ້າທີ່ຂອງແຕ່ລະພາກສ່ວນ, ຍົກສູງຄວາມຮັບຜິດຊອບຂອງບັນດາຄະນະພັກ, ມອບໃຫ້ຄະນະພັກ, ສະພາແຫ່ງຊາດ, ລັດຖະບານ, ກະຊວງ, ອົງການ ແລະ ທ້ອງຖິ່ນຮາກຖານຈັດຕັ້ງປະຕິບັດ, ປັບປຸງກົດໝາຍ, ນິຕິກຳລຸ່ມກົດໝາຍ, ບຸກທະລຸດ້ານລະບອບ, ລະບຽບການ, ກົນໄກບໍລິຫານຄຸ້ມຄອງລັດໃຫ້ສອດຄ່ອງ ແລະ ມີປະສິດທິຜົນ, ລຶບລ້າງການເກື້ອກູນທຸກຮູບແບບ, ທົບທວນຄືນນະໂຍບາຍທີ່ດິນ, ການສະໜອງໄຟຟ້າ, ນະໂຍບາຍດ້ານແຮງງານ, ກົນໄກສິດທິປະໂຫຍດ, ການປົກປ້ອງ, ສົ່ງເສີມການຜະລິດພາຍໃນໃຫ້ສອດຄ່ອງ ແລະ ສາມາດດຶງດູດການລົງທຶນ, ການພັດທະນາ, ສືບຕໍ່ເສີມຂະຫຍາຍ ແລະ ດຳເນີນນະໂຍບາຍພິເສດ ຫຼື ນະໂຍບາຍສະເພາະດ້ານການເງິນ, ການລົງທຶນ, ການພັດທະນາຄູ່ແຂວງທີ່ມີຄວາມຫຍຸ້ງຍາກ, ເຂດທີ່ໝັ້ນການປະຕິວັດໃນເມື່ອກ່ອນ, ເຂດທຸລະກັນດານຢ່າງມີຈຸດສຸມ, ແກ້ໄຂຂອດຂັ້ນ ການບໍລິຫານລັດ, ການປັບປຸງພາຍໃນ, ຕີຖອຍຜົນປະໂຫຍດຂອງບຸກຄົນ, ກຸ່ມກ້ອນທີ່ຂັດຂວາງການແກ້ໄຂບັນຫາຕິດພັນກັບການແກ້ໄຂຜົນຂອງການກວດສອບ ແລະ ຜົນຂອງການກວດກາຢ່າງເຂັ້ມງວດ, ຍົກສູງຄວາມອາດສາມາດໃນການຄຸ້ມຄອງບໍລິຫານລັດ ແລະ ແກ້ໄຂບັນຫາຂອງຂະແໜງການ ແລະ ທ້ອງຖິ່ນຂັ້ນຕ່າງໆ, ສະກັດກັ້ນ, ປ້ອງກັນການລະເມີດລະບຽບການຄຸ້ມຄອງເງິນຕາຕ່າງປະເທດ, ການຄ້າຂາຍເຖື່ອນ, ຫຼົບຫຼີກພາສີອາກອນ, ການຟຸມເຟືອຍຕ່າງໆ, ຈັດຕັ້ງປະຕິບັດມາດຕະການການຄຸ້ມຄອງມະຫາພາກ, ປັບປຸງກົນໄກການແບ່ງສິດ, ແບ່ງຂັ້ນຄຸ້ມຄອງທາງດ້ານເສດຖະກິດ, ການເງິນລະຫວ່າງສູນກາງ ແລະ ທ້ອງຖິ່ນ, ຮາກຖານໃຫ້ເປັນລະບົບ ເພື່ອເສີມຂະຫຍາຍທ່າແຮງຄວາມສາມາດຂອງແຕ່ລະພາກສ່ວນໃຫ້ສຸດຂີດ ແລະ ມີປະສິດທິຜົນ, ເສີມຂະຫຍາຍຄວາມຮັບຜິດຊອບ, ລັກສະນະເປັນເຈົ້າການ, ປະດິດສ້າງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ ເພື່ອຜົນປະໂຫຍດສ່ວນລວມ, ກວດກາຄືນ ແລະ ມີມາດຕະການເດັດຂາດຕໍ່ກັບການຍົກເວັ້ນພາສີອາກອນທີ່ລັດເສຍຜົນປະໂຫຍດ, ປັບປຸງອົງການເກັບລາຍຮັບໃຫ້ໄປສູ່ທັນສະໄໝ, ກະທັດຮັດ, ມີປະສິດທິຜົນຢ່າງແທ້ຈິງ ເພື່ອຄຸ້ມຄອງພາສີອາກອນ, ຄ່າທຳນຽມຢ່າງເປັນເອກະພາບ, ໂປ່ງໃສ, ເປັນມືອາຊີບ, ຍູ້ແຮງການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ເພື່ອຫຼຸດຂອດຂັ້ນ ແລະ ຄ່າໃຊ້ຈ່າຍຂອງປະຊາຊົນ ແລະ ຜູ້ປະກອບການ. ຊັບຊ້ອນຫຼຸດຜ່ອນກົງຈັກໂຄງສ້າງພະນັກງານລັດຖະກອນຄືນໃໝ່, ຫຼຸດຜ່ອນຕຳແໜ່ງງານ, ການຫັນໄປສູ່ການກຸ້ມຕົນເອງດ້ານງົບປະມານການເງິນຂອງບາງຂະແໜງການທີ່ມີຄວາມອາດສາມາດຕິດພັນກັບການປະຕິຮູບລະບອບເງິນເດືອນ ແລະ ນະໂຍບາຍຕ່າງໆ. ເອົາໃຈໃສ່ໃນການປະຕິບັດນະໂຍບາຍປະຢັດຕ້ານການຟຸມເຟືອຍງົບປະມານແຫ່ງລັດ ໄປຕາມທິດຫຼຸດຜ່ອນລາຍຈ່າຍບໍລິຫານ, ເພີ່ມການລົງທຶນໃສ່ການພັດທະນາທີ່ມີຜົນປະໂຫຍດທາງດ້ານເສດຖະກິດສັງຄົມ, ສຸມໃສ່ບັນດາໂຄງການທີ່ໄດ້ຊຸກຍູ້ການຈະເລີນເຕີບໂຕ ແລະ ຍືນຍົງ, ເດັດຂາດບໍ່ໃຫ້ນຳໃຊ້ທຶນກູ້ຢືມເຂົ້າໃນໂຄງການທີ່ບໍ່ມີປະສິດທິຜົນທາງດ້ານເສດຖະກິດສັງຄົມຕ່ຳ ຫຼື ບໍ່ຈະແຈ້ງ, ຮັບປະກັນຄວາມປອດໄພໜີ້ສາທາລະນະ, ຈັດສັນແຫຼ່ງງົບປະມານເພື່ອຊຳລະໜີ້ສິນພາຍໃນ ແລະ ເພີ່ມເຂົ້າໃສ່ຄັງແຮສະສົມແຫ່ງຊາດ, ເພີ່ມທະວີການກວດກາ ແລະ ຕິດຕາມການນຳໃຊ້ທຶນກູ້ຢືມເພື່ອມາປ່ອຍໃຫ້ກູ້ຢືມຕໍ່, ຈຳກັດການຄ້ຳປະກັນຂອງລັດຖະບານສຳລັບເງິນກູ້ຢືມໃໝ່, ພ້ອມທັງກວດກາ ແລະ ແກ້ໄຂຄືນອັດຕາດອກເບ້ຍໃຫ້ມີການປ່ຽນແປງ, ເຊິ່ງລັດແບກຫາບກັບເຈົ້າໜີ້ຜູ້ດຽວ. ກະຊວງການເງິນເປັນເຈົ້າການໃນການຄົ້ນຄວ້າກົນໄກການຊຳລະໜີ້ໂຄງການລົງທຶນຂອງລັດ, ເອົາໃຈໃສ່ໃນການຍູ້ແຮງການປະຕິບັດບັນດາໂຄງການທີ່ຊຸກຍູ້ການຈະເລີນເຕີບໂຕທາງດ້ານເສດຖະກິດ, ໂດຍຫັນຫຸ້ນຈຳນວນໜຶ່ງຂອງລັດເພື່ອຮ່ວມທຶນ ແລະ ບໍລິຫານທຶນຮ່ວມກັບນັກລົງທຶນຕ່າງປະເທດ ຫຼື ວິສາຫະກິດຕ່າງປະເທດ ເພື່ອເພີ່ມມູນຄ່າທຶນໃຫ້ສູງຂຶ້ນ ແລະ ຮັບປະກັນປະສິດທິຜົນ. ປັບປຸງການພັດທະນາປະຕິຮູບເສດຖະກິດ ໂດຍຫັນເປັນຫຼາຍຮູບແບບບັນດາຂະແໜງການຜະລິດ ແລະ ປຸງແຕ່ງ, ຊຸກຍູ້ສົ່ງເສີມ ແລະ ເສີມຂະຫຍາຍກຳລັງແຮງຂອງບັນດາພາກສ່ວນເສດຖະກິດ, ປະຕິຮູບລັດວິສາຫະກິດໃຫ້ເຂັ້ມແຂງ, ເປັນກົນໄກເຄື່ອງມືສຳຄັນໃຫ້ແກ່ການດຳເນີນການຜະລິດທຸລະກິດ ແລະ ສາມາດກາຍເປັນເຈົ້າພາທາງໃນລະບົບເສດຖະກິດແຫ່ງຊາດ, ທົບທວນຄືນ ແລະ ວາງນະໂຍບາຍຍຸດທະສາດ ເພື່ອຂຸດຄົ້ນ, ຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດໃຫ້ມີປະສິດທິຜົນສູງສຸດ ແລະ ຍືນຍົງ, ເດັດດ່ຽວລຶບລ້າງບັນດາໂຄງການທີ່ບໍ່ມີປະສິດທິຜົນທາງເສດຖະກິດ ແລະ ເປັນຜົນຮ້າຍຕໍ່ສະພາບແວດລ້ອມ. ທ່ານຜູ້ຊົມ, ຈາກນີ້ໄປຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ. ສະຫະລັດອາເມລິກາຍົກເວັ້ນພາສີ 1 ເດືອນຕໍ່ກັບລົດຍົນທີ່ນຳເຂົ້າຈາກເມັກຊິກ ແລະ ການາດາ. ເຈົ້າໜ້າທີ່ທຳນຽບຂາວຂອງສະຫະລັດອາເມລິກາລາຍງານໃຫ້ຮູ້ວ່າ ປະເທດນີ້ຈະຍົກເວັ້ນພາສີນຳເຂົ້າລົດຍົນຈາກການາດາ ແລະ ເມັກຊິກ ເປັນເວລາ 1 ເດືອນ, ພາຍຫຼັງທີ່ເຈົ້າໜ້າທີ່ທຳນຽບຂາວໄດ້ສົນທະນາກັບບັນດາບໍລິສັດຜະລິດລົດຍົນຕົ້ນຕໍເຊັ່ນ Stellantis, Ford ແລະ General Motors. ແລະ ສະຫະລັດອາເມລິກາຍັງຍົກເວັ້ນພາສີເປັນເວລາ 1 ເດືອນຕໍ່ກັບທຸກໆຊະນິດລົດຍົນທີ່ໄດ້ບັນລຸໄວ້ໃນສົນທິສັນຍາການຄ້າເສລີຂອງສະຫະລັດອາເມລິກາ, ເມັກຊິກ ແລະ ການາດາ, NAFTA.